ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 13 ມີນາ 2026. ຮັບໜ້າທີ່ລາຍງານຂ່າວຄັ້ງນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ໂອ້ ມື້ອື່ນມື້ຮືກໍຊິໄດ້ພັກຜ່ອນກັນແລ້ວ. ເຈົ້າ. ຫຼາຍໆທ່ານອາດຈະໄດ້ພັກຜ່ອນ, ແຕ່ສຳລັບພວກເຮົາທີມງານຂ່າວກໍຍັງປະຕິບັດໜ້າທີ່ຕາມປົກກະຕິ ເຈົ້າ ເພື່ອລາຍງານຂ່າວສານໃຫ້ບັນດາປະຊາຊົນ ແລະ ຜູ້ທີ່ຮັບຊົມໄດ້ຮັບຊາບເຖິງຂ່າວສານບ້ານເມືອງຂອງພວກເຮົາ. ໂດຍສະເພາະມື້ນີ້ຕອນເຊົ້ານີ້ຕ້ອງໄດ້ແຈ້ງໃຫ້ຊາບ. ຈິງເພິ່ນກໍແຈ້ງຕັ້ງແຕ່ມື້ວານມື້ກ່ອນນີ້ລະ ກ່ຽວກັບການມອດໄຟ ເຈົ້າ ໃນສາມເມືອງໃນຂອງນະຄອນຫຼວງວຽງຈັນນີ້ແຫຼະ ຕັ້ງແຕ່ເຊົ້າຈົນໄປຮອດປະມານຕອນແລງເນາະ ພວກເຮົາຈະມີນຳສະເໜີ. ກໍມາເລີ່ມຈາກເລື່ອງນີ້ເລີຍຊະ ເພາະວ່າຫຼາຍທ່ານກໍຄືຊິຢາກຮູ້ເນາະ ເພາະວ່າການປະກາດດຽວນີ້ມັນກໍສະດວກແລ້ວ ເຈົ້າ ລົງໃນສື່ອອນລາຍ ເປັນສື່ທາງການ ກໍຮັບຮູ້ວ່າເພິ່ນຊິມອດໄຟໂມງໃດ ເຈົ້າ ໂມງໃດຫາໂມງໃດ ຢູ່ເຂດໃດແດ່ເນາະ. ຄືລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງວຽງຈັນ ເພິ່ນໄດ້ແຈ້ງຈະມອດໄຟວັນທີ 13 ມີນາ ຄືວັນສຸກນີ້ ເພື່ອເປັນການບຳລຸງຮັກສາ ແລ້ວກໍຕິດຕັ້ງອຸປະກອນ ແລ້ວກໍເປັນການເຊື່ອມຕໍ່ສາຍສົ່ງ. ທັງນີ້ກໍເພື່ອເຮັດໃຫ້ລະບົບໄຟຂອງພວກເຮົານີ້ມີຄວາມສະຖຽນລະພາບ. ຄືເອົາເລີ່ມຈາກເມືອງໄຊເສດຖາກ່ອນນະ. ເມືອງໄຊເສດຖານີ້ ເວລາ 11 ໂມງຫາ 13 ໂມງ ບໍລິເວນບ້ານໂພນພະເນົາ ຮ່ອມ 15 ເຮືອນພັກສຸກໄຊພອນ, ພັດຕາຄານດາວວຽງ, ໂຮງຮຽນນານາຊາດເມທະນີ ແລະ ວັດທະນາກອນ, ໂຮງຮຽນສີລະດາ, ໂຮງຮຽນນູລີ, ກອກກອກໝາກ ແລະ ເຮືອນປະຊາຊົນໃກ້ຄຽງ. ສ່ວນເຂດເມືອງຈັນທະບູລີ, ເຂດສີສະເກດ ແລະ ໃກ້ຄຽງເນາະ, ເລີ່ມແຕ່ 8 ໂມງເຊົ້າຫາ 10 ໂມງນີ້ ແມ່ນໂຮງແຮມນິວໂຣດ ບິກຊີ ສາຂາອະນຸ ບໍລິເວນໂຮງແຮມລາວພລາຊາ. 10 ໂມງຫາ 12 ໂມງ ສູນກາງແນວລາວສ້າງຊາດ, ຕະຫຼາດເຊົ້າຕຶກເກົ່າ ແລະ ຕະຫຼາດເຊົ້າມໍ ລວມທັງໄປສະນີລາວ ແລະ ເວລາ 13 ໂມງຫາ 15 ໂມງ ເພິ່ນຈະມອດໄຟຢູ່ເຂດຕຶກແນວລາວສ້າງຊາດ ກໍບາງສ່ວນເນາະ ແລ້ວກໍມີສູນວິເຄາະບາດແຜ, ຕູ້ ATM, ສີ່ແຍກໄຟແດງຕະຫຼາດຂົວດິນ ແລະ ເວລາ 15 ໂມງຫາ 17 ໂມງ ຕຶກອາຄານພາຍໃນໄຟຟ້າສີສະເກດ. ສ່ວນວ່າວັນເສົາ ອັນນີ້ວັນເສົາທີ 14 ມີນາ 2026 ມື້ອື່ນນີ້ເນາະ ເມືອງສີໂຄດຕະບອງນີ້ ເພິ່ນແຈ້ງມາວ່າ ເວລາ 9 ໂມງຫາ 12 ໂມງ ບ້ານໃໝ່ຮ່ອມ 10 ເນາະ, ຮ້ານໝັ້ນຈະເລີນຊັບ, ດິນຈັດສັນບ້ານໃໝ່ຮ່ອມ 3 ຫາຮ່ອມ 10 ແລະ ບໍລິເວນໃກ້ຄຽງ ແລະ ເວລາ 8 ໂມງຫາ 17 ໂມງ ມີບ້ານໜອງບຶກ, ບ້ານດົງນາທອງ, ບ້ານປາກທ້າງ, ສູນສະຖິຕິແຫ່ງຊາດ, ໂຮງງານຄອນກຣີດລາວຈະເລີນ, ໂຮງງານນ້ຳກ້ອນປາກທ້າງ ແລະ ໂຮງງານຜະລິດເສົາ. ສ່ວນວ່າເຂດເມືອງຈັນທະບູລີຈະມອດເປັນໄລຍະເນາະ ຂອງວັນທີ 14 ມີນາ ຄື 8 ໂມງຫາ 10 ໂມງນີ້ແມ່ນກະຊວງສຶກສາເຂດສີສະເກດ, ສະຖາບັນລາວອີຕາລີ, ສະຖານທູດຝຣັ່ງ, ວັດສີສະເກດ ແລະ ໂຮງພິມສຶກສາ. 10 ໂມງຫາ 11 ໂມງ ມີກະຊວງສຶກສາທິການ ແລະ ກິລາ, ພ້ອມກັນນີ້ກໍມີກະຊວງຖະແຫຼງຂ່າວ, ກະຊວງວັດທະນະທຳ ແລະ ການທ່ອງທ່ຽວເນາະ, ສະຖານທູດຣັດເຊຍ, ທະນາຄານໂລກ, ສວນເຈົ້າອະນຸ. ເວລາ 13 ໂມງຫາ 15 ໂມງ ມີບ້ານຫັດສະດີ, ທະນາຄານລາວຝຣັ່ງ ແລ້ວກໍມີຕະຫຼາດເຊົ້າ ອັນນີ້ບາງສ່ວນ ພ້ອມກັບໂຮງຮຽນຝຣັ່ງ ແລະ ທະນາຄານຫວຽດຕິນ ແລະ ເວລາ 15 ໂມງຫາ 17 ໂມງ ເພິ່ນຈະມອດໄຟຢູ່ເຂດສຳນັກງານນາຍົກລັດຖະມົນຕີ ແລະ ທະນາຄານພັດທະນາອາຊີ ຫຼື ADB. ທ່ານຜູ້ຊົມ, ໄປຕໍ່ທີ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານກອງປະຊຸມໃຫຍ່ສະມາຊິກພັກ, ອົງຄະນະພັກ, ອົງການໄອຍະການປະຊາຊົນສູງສຸດຄັ້ງທີ 6. ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກ, ອົງຄະນະພັກ, ອົງການໄອຍະການປະຊາຊົນສູງສຸດຄັ້ງທີ 6 ໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ຜ່ານມາ ທີ່ອົງການໄອຍະການປະຊາຊົນສູງສຸດ ໂດຍເປັນປະທານຂອງສະຫາຍນາງ ລີວົງ ລາວລີ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳກົມ, ພະນັກງານອົງການໄອຍະການປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນທ້ອງຖິ່ນເຂົ້າຮ່ວມ. ສະຫາຍ ບຸນທັນ ບຸນທະວິໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນສຳຄັນ ໂຄງການການເມືອງ ແລະ ລາຍງານການເມືອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ອົງການໄອຍະການປະຊາຊົນສູງສຸດ. ຈາກນັ້ນ ສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນຈິດໃຈສຳຄັນ ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ອົງການໄອຍະການປະຊາຊົນສູງສຸດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຕິດພັນກັບແຜນພັດທະນາວຽກງານໄອຍະການໃນໄລຍະ 5 ປີ. ໂອກາດນີ້ ສະຫາຍ ນາງ ລີວົງ ລາວລີ ໄດ້ຮຽກຮ້ອງໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ ແລະ ພະນັກງານອົງການໄອຍະການປະຊາຊົນສູງສຸດ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງ, ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະມາຊິກທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ອົງການໄອຍະການປະຊາຊົນສູງສຸດ ເຂົ້າສູ່ວຽກງານຕົວຈິງ ໃຫ້ເປັນຮູບປະທຳ, ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ກາຍເປັນຂະບວນການອັນກວ້າງຂວາງຂອງມະຫາຊົນ, ຂອງທົ່ວສັງຄົມ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ. ໂດຍເນັ້ນບາງບັນຫາສຳຄັນທີ່ເປັນວຽກຈຸດສຸມໃນຕໍ່ໜ້າ ເປັນຕົ້ນແມ່ນ ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ທັງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິຕ່າງໆຂອງພັກຢ່າງເລິກເຊິ່ງ, ເອົາໃຈໃສ່ວຽກງານກໍ່ສ້າງພັກໃຫ້ມີຄວາມເຂັ້ມແຂງ, ໃຫ້ສຸມໃສ່ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ບົນພື້ນຖານການສ້າງພັກໃນສີ່ດ້ານ ໃຫ້ມີຄຸນນະພາບສູງຂຶ້ນຕາມລຳດັບ, ສືບຕໍ່ສ້າງວຽກງານການກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນບັນດາປະເທດເພື່ອນມິດຍຸດທະສາດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ໃຫ້ກ້າວສູ່ລວງເລິກ. ມາຕໍ່ທີ່ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ການເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຂົ້າຮ່ວມມີສະຫາຍ ສັນຕິສຸກ ສິມມາລະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫ້ອງການ, ກົມ, ສູນ, ສະຖາບັນ ແລະ ບໍລິສັດ ຕະຫຼອດຮອດພະນັກງານ. ເອກະສານທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ຜ່ານເນື້ອໃນໂຄງການການເມືອງຂອງພັກ ແລະ ຜ່ານລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະຫາຍ ແກ້ວວິສຸກ ໂສລະພົນ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະຫາຍ ໄຊຊະນະ ສິດທິພອນ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຜ່ານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍສະຫາຍ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ການເຊື່ອມຊຶມຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານແນວຄິດໃຫ້ພະນັກງານ ແລະ ສະມາຊິກພັກທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ກຳແໜ້ນເນື້ອໃນຈິດໃຈ ແລະ ຫຼັກການຂອງພັກຢ່າງຖືກຕ້ອງ ແລະ ເປັນເອກະພາບ, ເພື່ອຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບ, ຊຸກຍູ້ໃຫ້ພະນັກງານນຳເອົາບົດຮຽນ ແລະ ທິດທາງຂອງພັກໄປໝູນໃຊ້ໃນການປັບປຸງແບບແຜນວິທີເຮັດວຽກໃຫ້ມີປະສິດທິພາບສູງຂຶ້ນ, ເພື່ອຜັນຂະຫຍາຍມະຕິຂອງພັກ, ຫັນເອົາເອກະສານສຳຄັນຕ່າງໆມາເປັນແຜນງານ ແລະ ໂຄງການລະອຽດ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານພາຍໃນບັນລຸຕາມຄາດໝາຍທີ່ວາງໄວ້, ເພື່ອສ້າງພະນັກງານທີ່ດີ, ເນັ້ນສ້າງບຸກຄະລາກອນທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ. ໃນພິທີດັ່ງກ່າວໄດ້ປະກາດແຕ່ງຕັ້ງພະນັກງານນຳພາຄຸ້ມຄອງຈຳນວນໜຶ່ງ ແລະ ໄດ້ມອບມະຕິຕົກລົງການອະນຸມັດສ້າງຕັ້ງຄະນະພັກຮາກຖານບໍລິສັດໄປສະນີລາວຈຳກັດ ປະກອບມີສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ມີໜ່ວຍພັກບໍລິຫານ, ໜ່ວຍພັກເສດຖະກິດ ແລະ ໜ່ວຍພັກວິຊາການ. ໂຄສົກລັດຖະບານ ແລະ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ. ໃນວັນທີ 11 ມີນາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ, ພ້ອມດ້ວຍທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້ໃນທົ່ວປະເທດຊາບວ່າ, ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ເຊິ່ງເປັນເຂດບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວ ມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍປະເທດທົ່ວໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດນຳເຂົ້ານ້ຳມັນທີ່ມີທ່າອ່ຽງຫຼຸດລົງ. ຖ້າຫາກສະພາບດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ ແລະ ພະຍາຍາມບໍ່ໃຫ້ເກີດສະພາບການຂາດແຄນນ້ຳມັນ. ທີ່ຜ່ານມາ, ບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນ, ກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກການຮ່ວມມືກັນມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ອາດເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢືນຢັນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄວບຄຸມໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ຫາ 12 ເດືອນໄວ້ແລ້ວ, ເຊິ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ, ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ປັດຈຸບັນຂໍຢັ້ງຢືນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ, ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ໃນໂອກາດນີ້, ໂຄສົກລັດຖະບານ ແລະ ທ່ານຮອງລັດຖະມົນຕີ ຈຶ່ງໄດ້ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດ, ໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະແມ່ນການຊົມໃຊ້ນ້ຳມັນເຊື້ອໄຟ, ການນຳໃຊ້ຍານພາຫະນະ, ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະ, ໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນ ກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ຫຼື ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ www.lcp.gov.la ໄດ້. ຮຽກຮ້ອງມາຍັງທົ່ວສັງຄົມ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີເປັນປຶກແຜ່ນແໜ້ນໜາ, ໃຫ້ການຊ່ວຍເຫຼືອຮ່ວມມືເຊິ່ງກັນແລະກັນໃນຍາມຫຍຸ້ງຍາກ, ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍກ່າວທັບ, ໂຈມຕີ, ໃສ່ຮ້າຍປ້າຍສີ ທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ດ້ວຍດີ. ຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນກໍ ກະຊວງການເງິນ ແລະ ອົງການສະຫະປະຊາຊາດດ້ານເຄຫະສະຖານ ໄດ້ທົບທວນການຈັດຕັ້ງປະຕິບັດແຜນງານການຮ່ວມມືປະຈຳປີ 2025 ແລະ ກຳນົດແຜນວຽກບຸລິມະສິດໃນປີ 2026. ກອງປະຊຸມໄດ້ຈັດຂຶ້ນວັນທີ 11 ມີນາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ອາວີ ຊາກາ ຫົວໜ້າຫ້ອງການອົງການສະຫະປະຊາຊາດດ້ານເຄຫະສະຖານປະຈຳລາວ, ພ້ອມດ້ວຍອົງການທີ່ກ່ຽວຂ້ອງ, ຄູ່ຮ່ວມພັດທະນາ ແລະ ອົງການປົກຄອງທ້ອງຖິ່ນ. ໃນກອງປະຊຸມໄດ້ລາຍງານຄວາມຄືບໜ້າ ແລະ ຜົນສຳເລັດທີ່ພົ້ນເດັ່ນຂອງການຈັດຕັ້ງປະຕິບັດແຜນງານການຮ່ວມມືໃນປີ 2025 ແລະ ແຜນບຸລິມະສິດໃນປີ 2026 ເພື່ອຖອດຖອນບົດຮຽນກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເພື່ອປັບປຸງການປະສານງານໃຫ້ມີປະສິດທິຜົນສູງຂຶ້ນ. ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ກ່າວວ່າ, ແຜນງານການຮ່ວມມືປີ 2022 ຫາ 2026 ແມ່ນສ້າງຂຶ້ນພາຍໃຕ້ຂອບການຮ່ວມມືການພັດທະນາແບບຍືນຍົງ ແລະ ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຈຸດສຸມຫຼັກແມ່ນວຽກການພັດທະນາຕົວເມືອງ, ການປ່ຽນແປງສະພາບດິນຟ້າອາກາດ ແລະ ການບໍລິການພື້ນຖານໂຄງລ່າງ. ເນື່ອງຈາກວ່າປີ 2026 ເປັນປີມ້ວນທ້າຍຂອງແຜນງານ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນສຸມໃສ່ໃນການແກ້ໄຂບັນຫາຂໍ້ຄົງຄ້າງ ເພື່ອບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມຍັງສະເໜີກ່ຽວກັບພາບລວມ ແລະ ບຸລິມະສິດຂອງອົງການສະຫະປະຊາຊາດດ້ານເຄຫະສະຖານ, ໂຄງການສ້າງຕັ້ງຖິ່ນຖານທີ່ທົນທານຕໍ່ກັບສະພາບການປ່ຽນແປງດິນຟ້າອາກາດ ສຳລັບປະຊາກອນຜູ້ທຸກຍາກໃນເຂດຕົວເມືອງຢູ່ນະຄອນປາກເຊ ແລະ ການກຳນົດແຜນວຽກບຸລິມະສິດໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອຜັນຂະຫຍາຍແຜນວຽກປີ 2026 ເຂົ້າໃນແຜນວຽກຕົວຈິງ, ເຮັດໃຫ້ການຈັດຕັ້ງປະຕິບັດສຳເລັດຕາມແຜນການທີ່ກຳນົດໄວ້. ພະແນກສຶກສາທິການ ແລະ ກິລາແຂວງເຊກອງ ຈັດປະຖົມນິເທດການນຳໃຊ້ເຄື່ອງມືທີ່ທັນສະໄໝ, ປັນຍາປະດິດ ເຂົ້າໃນການຮຽນການສອນໃຫ້ແກ່ຄູອາຈານທົ່ວແຂວງເຊກອງ. ແຂວງເຊກອງຍົກລະດັບການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຮຽນການສອນໃຫ້ຄູອາຈານ, ເຊິ່ງໄດ້ຈັດຂຶ້ນໃນວັນທີ 11 ມີນາ 2026 ທີ່ຜ່ານມາ ຢູ່ທີ່ສູນ ICT ພະແນກສຶກສາທິການ ແລະ ກິລາແຂວງເຊກອງ, ໂດຍມີທ່ານ ຄຳໄພ ສິມມາວັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ພ້ອມດ້ວຍຄູຝຶກ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານ ຄຳໄພ ສິມມາວັດ ຂໍອະໄພ, ທ່ານ ຄຳໄພ ສິມມາວັດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງປະຖົມນິເທດໃນການນຳໃຊ້ເຄື່ອງມືທີ່ທັນສະໄໝ ແລະ ການນຳໃຊ້ປັນຍາປະດິດເຂົ້າໃນການຮຽນການສອນ ທັງພາຍໃນ ແລະ ຕ່າງປະເທດ ຢູ່ບັນດາແຂວງໃຫຍ່, ຕົວເມືອງໃຫຍ່ ແລະ ຢູ່ປະເທດທີ່ພັດທະນາແລ້ວ. ເນື່ອງຈາກວ່າປັດຈຸບັນສູນ ICT ພະແນກສຶກສາທິການ ແລະ ກິລາຂອງແຂວງເຊກອງ ໄດ້ມີຄອມພິວເຕີທີ່ສາມາດຕອບສະໜອງເຂົ້າໃນການຮຽນການສອນໄດ້, ພຽງແຕ່ຄູອາຈານຍັງບໍ່ທັນເຂົ້າໃຈເລິກເຊິ່ງຕໍ່ການນຳໃຊ້. ຊຶ່ງການຝຶກອົບຮົມໃນຄັ້ງນີ້, ຄູອາຈານກໍຄືສຳມະນາກອນ ກໍໄດ້ຮຽນຮູ້ກ່ຽວກັບການໃຊ້ຄອມພິວເຕີທີ່ທັນສະໄໝເຂົ້າໃນການຮຽນການສອນ, ວິທີສ້າງ QR Code ຫຼື ລິ້ງເອກະສານທີ່ຕ້ອງການສົ່ງຕໍ່, ການແນະນຳໃຊ້ເວັບໄຊ, ການຊອກຫາຂໍ້ມູນເພື່ອປະກອບເຂົ້າໃນການຮຽນການສອນ, ການນຳໃຊ້ປັນຍາປະດິດໃນການແກ້ໂຈດບັນຫາບົດຮຽນສຳລັບຄູສອນມັດທະຍົມ. ທັງນີ້ກໍເພື່ອໃຫ້ຄູອາຈານມີຄວາມຮູ້ຄວາມສາມາດໃນການນຳໃຊ້ຄອມພິວເຕີທີ່ທັນສະໄໝໃຫ້ຖືກຕ້ອງ, ທັນກັບຍຸກປັນຍາປະດິດຢ່າງມີປະສິດທິພາບ ແລະ ປະສິດທິຜົນ. ໃນໂອກາດດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ບັນດາຄູອາຈານຈົ່ງເປັນເຈົ້າການໃນການຄົ້ນຄວ້າຮ່ຳຮຽນ, ເອົາໃຈໃສ່, ແລກປ່ຽນບົດຮຽນເຊິ່ງກັນແລະກັນ, ເກັບກຳເອົາບົດຮຽນນຳຄູຝຶກ ແລະ ພ້ອມກັນນຳເອົາບົດຮຽນດັ່ງກ່າວໄປນຳໃຊ້ເຂົ້າໃນໜ້າວຽກງານທີ່ຕົນຮັບຜິດຊອບ, ກໍຄືການຮຽນການສອນໃຫ້ເກີດຜົນປະໂຫຍດສູງສຸດ. ຍຸກນີ້ເປັນຍຸກດິຈິຕອນເນາະ, ເຈົ້າ ເຊິ່ງພວກເຮົາເອງກໍຕ້ອງໄດ້ທັນກັບໂລກເດ້ ເພື່ອເຮັດໃຫ້ການດຳເນີນຊີວິດຂອງພວກເຮົານີ້ມັນສະດວກ ຫຼືວ່າງ່າຍຂຶ້ນ. ບັດນີ້ພວກເຮົາມາຕໍ່ທີ່ແຂວງຫຼວງພະບາງ ໄດ້ເລີ່ມປະຕິບັດລະບຽບການນຳໃຊ້ລົດໃຊ້ຖະໜົນ ເພື່ອຄວາມເປັນລະບຽບຮຽບຮ້ອຍໃນເຂດມໍລະດົກໂລກ. ວັນທີ 11 ມີນາຜ່ານມານີ້ ທີ່ຫ້ອງການໂຍທາທິການ ແລະ ຂົນສົ່ງນະຄອນຫຼວງພະບາງ ເພິ່ນໄດ້ຮ່ວມກັບເຈົ້າໜ້າທີ່ຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ເລີ່ມຈັດຕັ້ງປະຕິບັດແຈ້ງການຂອງນະຄອນຫຼວງພະບາງ ວ່າດ້ວຍການນຳໃຊ້ລົດໃຊ້ຖະໜົນ ແລະ ຈຸດຈອດລົດລຽບຕາມເສັ້ນທາງ ເພື່ອຄວາມເປັນລະບຽບຮຽບຮ້ອຍໃນເຂດມໍລະດົກໂລກນະຄອນຫຼວງພະບາງ. ພັນຕີ ຄຳມີ ແກ້ວອິນທະວົງ ຫົວໜ້າກອງຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ໃຫ້ສຳພາດຕໍ່ສື່ມວນຊົນ. ທ່ານກ່າວວ່າ ນັບແຕ່ໄດ້ຮັບການແຈ້ງການຈາກເຈົ້າໜ້າທີ່ເນາະ ເຊິ່ງໄດ້ສົມທົບກັບພາກສ່ວນກ່ຽວຂ້ອງ ຈັດຕັ້ງປະຕິບັດວຽກງານສຶກສາອົບຮົມບັນດາສຳນັກງານ, ອົງການບຸກຄົນ, ນິຕິບຸກຄົນ, ນັກທຸລະກິດ, ສະມາຄົມລົດຕູ້, ທຸລະກິດນຳທ່ຽວ, ອົງການປົກຄອງບ້ານ, ຕະຫຼອດຮອດປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນໃນເຂດມໍລະດົກໂລກ ໃຫ້ພ້ອມກັນປະຕິບັດລະບຽບ ໂດຍກຳນົດໃຫ້ລົດຕູ້ທຸກປະເພດສາມາດແລ່ນເຂົ້າເສັ້ນທາງແຄມນ້ຳຄານ, ແຄມນ້ຳຂອງ, ທັງຈອດຮັບແຂກຊົ່ວຄາວຕາມປ້າຍທີ່ກຳນົດໄວ້ ບໍ່ໃຫ້ເກີນ 5 ນາທີ, ຫ້າມຈອດລໍຖ້າ ຫຼື ຈອດຖາວອນ. ກໍລະນີທີ່ຕ້ອງການຈອດ ໃຫ້ໄປຈອດຢູ່ເດີ່ນທາດຫຼວງ ຫຼື ຈຸດອື່ນທີ່ມີເງື່ອນໄຂຕາມຄະນະຮັບຜິດຊອບກຳນົດ. ສຳລັບລົດຂົນສົ່ງສິນຄ້າ ສາມາດຈອດໄດ້ຊົ່ວຄາວບໍ່ເກີນ 10 ຫາ 15 ນາທີ ເພື່ອສົ່ງເຄື່ອງ. ທັງຫ້າມລົດຕູ້ທຸກປະເພດ, ລົດບໍລິການໂດຍສານທົ່ວໄປ ແລະ ລົດຕຸກໆ, ລົດຈຳໂບ້ ແລ່ນເຂົ້າເສັ້ນທາງກາງເມືອງ ຖະໜົນສີສະຫວ່າງວົງ ເລີ່ມຕັ້ງແຕ່ສີ່ແຍກໂຮງແຊກ ຫາສາມແຍກປາກຄານຢ່າງເດັດຂາດ, ຍົກເວັ້ນລົດທີ່ໄດ້ຮັບອະນຸຍາດ. ສ່ວນລົດທຸກປະເພດທີ່ມາສົ່ງແຂກໃສ່ບາດ ໃຫ້ຈອດໄດ້ຊົ່ວຄາວຕາມເສັ້ນທາງແຄມນ້ຳຄານ, ແຄມນ້ຳຂອງ ແລະ ຕ້ອງໄດ້ອອກຈາກພື້ນທີ່ກ່ອນເວລາ 7 ໂມງເຊົ້າ. ຫ້າມລົດທຸກປະເພດແລ່ນຂຶ້ນເສັ້ນທາງສາມແຍກທ່າເຮືອເມ ຫາສີ່ແຍກໂຮງແຊກ. ຫ້າມລົດຈັກ, ລົດມໍເຕີໄຟຟ້າ ແລະ ກໍລົດຖີບທຸກປະເພດຈອດຕາມເສັ້ນທາງກາງເມືອງ ຫຼື ຂຶ້ນຈອດຕາມຄອງທາງຍ່າງ ໃນຖະໜົນສີສະຫວ່າງວົງ ແຕ່ສາມແຍກຫໍພິພິທະພັນເບື້ອງເໜືອ ເຂດບ້ານຈູມຄ້ອງ ຫາສີ່ແຍກຕາດໝໍ້ ເຂດບ້ານຊຽງມ່ວນ ຢ່າງເດັດຂາດເລີຍ, ແຕ່ສາມາດໄປຈອດຢູ່ເຂດແຄມນ້ຳຄານ, ແຄມນ້ຳຂອງ ແລະ ຈຸດອື່ນໆທີ່ມີເງື່ອນໄຂ ນອກຈາກສະຖານທີ່ທີ່ຫ້າມຈອດຕາມປ້າຍທີ່ໄດ້ກຳນົດ. ສຳລັບມາດຕະການປັບໃໝຕໍ່ຜູ້ລະເມີດ, ຄະນະຮັບຜິດຊອບໄດ້ກຳນົດໄວ້ດັ່ງນີ້: ປະເພດລົດຖີບ ແລະ ລົດມໍເຕີໄຟຟ້າ ຄັ້ງທີໜຶ່ງນີ້ປັບໃໝ 100,000 ກີບຕໍ່ຄັນ, ຄັ້ງທີສອງປັບໃໝ 200,000 ກີບຕໍ່ຄັນ, ຄັ້ງທີສາມ 300,000 ກີບຕໍ່ຄັນ. ລົດຈັກ ຄັ້ງທີໜຶ່ງປັບໃໝ 200,000 ກີບຕໍ່ຄັນ, ແລ້ວກໍຄັ້ງທີສອງນີ້ແມ່ນປັບໃໝ 300,000 ກີບຕໍ່ຄັນ, ຄັ້ງທີສາມ 400,000 ກີບຕໍ່ຄັນ. ສ່ວນວ່າລົດຈຳໂບ້, ລົດຕຸກໆ ສາມລໍ້, ສີ່ລໍ້, ຄັ້ງທີໜຶ່ງນີ້ປັບໃໝ 300,000 ກີບຕໍ່ຄັນ, ຄັ້ງທີສອງປັບໃໝ 400,000 ກີບຕໍ່ຄັນ, ຄັ້ງທີສາມ 500,000 ກີບຕໍ່ຄັນ. ລົດຕູ້, ລົດກະບະ, ລົດຈິບ, ລົດເກັງ ຄັ້ງທີໜຶ່ງປັບໃໝ 300,000 ກີບຕໍ່ຄັນ, ຄັ້ງທີສອງປັບໃໝ 500,000 ກີບຕໍ່ຄັນ, ຄັ້ງທີສາມປັບໃໝ 1 ລ້ານກີບຕໍ່ຄັນ. ສຳລັບລົດທຸກປະເພດທີ່ມີການລະເມີດເກີນກວ່າສາມຄັ້ງຂຶ້ນໄປ ຈະຖືກປັບໃໝຄູນສອງເທົ່າອັດຕາປັບໃໝຄັ້ງທີສາມ ພ້ອມທັງກັກໃບຂັບຂີ່ຂອງຜູ້ລະເມີດໄວ້ຊົ່ວຄາວ 3 ຫາ 6 ເດືອນ. ກໍລະນີທີ່ຮ້າຍແຮງໄປກວ່ານັ້ນ ຈະຖືກປັບໃໝສາມເທົ່າຂອງອັດຕາປັບໃໝ ພ້ອມກັກລົດໄວ້ 1 ຫາ 3 ເດືອນ ແລະ ດຳເນີນຄະດີຕາມກົດໝາຍ. ຖືວ່າທາງແຂວງຫຼວງພະບາງເພິ່ນກໍເລີ່ມຈັດຕັ້ງປະຕິບັດເປັນທີ່ຮຽບຮ້ອຍແລ້ວ. ສຳລັບທ່ານໃດທີ່ຈະເດີນທາງໄປທ່ຽວທາງແຂວງຫຼວງພະບາງ ກໍໃຫ້ສຶກສາເສັ້ນທາງ ແລະ ເບິ່ງປ້າຍຈະລາຈອນທີ່ເພິ່ນບອກທາງ ເພື່ອເປັນລະບຽບຮຽບຮ້ອຍ ແລ້ວກໍບໍ່ຖືກປັບໃໝນັ້ນເອງ. ຄົນລາວແດ່ ຄົນຕ່າງປະເທດມາທ່ຽວລາວນີ້ກໍຫຼາຍ ກໍຕ້ອງໄດ້ຮຽນຮູ້ ແລະ ພວກເຮົາຝ່າຍທີ່ວ່າກຳນົດອອກມານີ້ນະ ກໍຕ້ອງ ໃຫ້ຄຳແນະນຳ ໃຫ້ຄຳແນະນຳເພິ່ນວ່າເຮັດແນວໃດເພື່ອໃຫ້ເພິ່ນເຂົ້າໃຈຄວາມໝາຍຂອງພວກເຮົາ ແລະ ກົດລະບຽບຂອງພວກເຮົາ ເພື່ອຄວາມເປັນລະບຽບຮຽບຮ້ອຍເນາະ. ເຈົ້າ ທ່ານຜູ້ຊົມ ໄປເບິ່ງຂ່າວດີຂອງນ້ອງນັກຮຽນທີ່ໄປແຂ່ງຂັນຢູ່ຕ່າງປະເທດ. ເອກະສານດຽວນີ້ນ້ອງນັກຮຽນທາງປະເທດລາວຂອງພວກເຮົາກໍບໍ່ໄດ້ໜ້າປະເທດອື່ນ. ເຈົ້າ ຮຽນເກັ່ງ ເສັງໄດ້ຫຼຽນຄຳ ແຂ່ງໄດ້ຫຼຽນຄຳ ແຖມຍັງໄດ້ ເພິ່ນເອີ້ນວ່າລາງວັນກຽດນິຍົມຂັ້ນສູງອີກ. ໂອ້ ໄປເບິ່ງທີ່ຂ່າວຂອງນ້ອງນາງ ພອນລິສາ ສິນລະປະກິດ ເຊິ່ງສາມາດຍາດໄດ້ຫຼຽນຄຳມາໃຫ້ປະເທດລາວເຮົາ ແລະ ຍັງໄດ້ຮັບຂັນລາງວັນກຽດນິຍົມຂັ້ນສູງພິເສດ ຈາກທາງຄະນະຜູ້ຈັດງານສອບເສັງໂອລິມປິກອີກດ້ວຍ. ນາງ ພອນລິສາ ສິນລະປະກິດ ຈາກໂຮງຮຽນນານາຊາດອອສກາ ໄດ້ເຂົ້າຮ່ວມງານໂອລິມປິກແຂ່ງຂັນວິຊາຄະນິດສາດ ແລະ ວິທະຍາສາດສັງຄົມ ເຊິ່ງໄດ້ຈັດຂຶ້ນຢູ່ວັນທີ 28 ກຸມພາ 2026 ທີ່ຜ່ານມາ ທີ່ປະເທດຟີລິບປິນ ໃນລະດັບຊັ້ນ ມ.4 ໃນວິຊາຄະນິດສາດ ເຊິ່ງເປັນຫຼຽນຄຳໜຶ່ງດຽວທີ່ນັກຮຽນລາວຍາດມາໄດ້ໃນການເຂົ້າຮ່ວມການແຂ່ງຂັນຄັ້ງນີ້. ສ່ວນວິຊາວິທະຍາສາດສັງຄົມແມ່ນໄດ້ຮັບຫຼຽນທອງ ກໍຖືວ່າບໍ່ນ້ອຍໜ້າເຊັ່ນດຽວກັນທ່ານຜູ້ຊົມ. ສຳລັບວິຊາຄະນິດສາດ ໂດຍອີງໃສ່ຄະແນນ ແລະ ເງື່ອນໄຂຕ່າງໆທີ່ກ່ຽວຂ້ອງ, ຄະນະຜູ້ຈັດງານການສອບເສັງໂອລິມປິກ ໄດ້ມອບຂັນລາງວັນກຽດນິຍົມຂັ້ນສູງພິເສດໃຫ້ນຳອີກດ້ວຍ. ນ້ອງພອນລິສາ ສິລະປະກິດ ຍັງໄດ້ໃຫ້ສຳພາດວ່າ ຕົນເອງມີຄວາມພາກພູມໃຈຫຼາຍທີ່ສາມາດຍາດໄດ້ຫຼຽນຄຳ ແລະ ໄດ້ຮັບຂັນກຽດຕິຍົດຂັ້ນສູງພິເສດຈາກໂອລິມປິກໃນຄັ້ງນີ້ ແລະ ຄວາມພາກພູມໃຈອີກຢ່າງໜຶ່ງກໍຄື ນາງ ແພັດຕິຍາ ສິລະປະກິດ ຜູ້ເປັນເອື້ອຍກໍໄດ້ເຂົ້າຮ່ວມແຂ່ງຂັນວິຊາຄະນິດສາດໃນລະດັບຊັ້ນ ມ.5 ກໍສາມາດຍາດໄດ້ຫຼຽນທອງແດງມາໃຫ້ໂຮງຮຽນ ແລະ ປະເທດລາວເຊັ່ນດຽວກັນ. ໂອ້ ກໍຖືວ່າຄອບຄົວເພິ່ນນີ້ເປັນຄອບຄົວທີ່ຮຽນເກັ່ງ ເຈົ້າ ທັງເອື້ອຍທັງນ້ອງ. ໃນໂອກາດດຽວກັນນີ້ ທັງສອງໄດ້ສະແດງຄວາມຂອບໃຈມາຍັງການຈັດຕັ້ງທຸກຂັ້ນ, ການນຳທຸກທ່ານທີ່ສ້າງເງື່ອນໄຂ ແລະ ໂອກາດໃຫ້ແກ່ພວກນ້ອງໆທີ່ເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ຂໍຂອບໃຈມາຍັງຄູອາຈານ, ຜູ້ປົກຄອງ, ໝູ່ເພື່ອນໝົດທຸກຄົນທີ່ໃຫ້ຄວາມສະໜັບສະໜູນ ແລະ ໄດ້ນຳພາພວກນ້ອງໄປຮ່ວມການແຂ່ງຂັນໃນຄັ້ງນີ້ອີກດ້ວຍ. ສຳລັບງານໂອລິມປິກການແຂ່ງຂັນວິຊາຄະນິດສາດ ແລະ ວິທະຍາສາດສັງຄົມສາກົນຮອບສຸດທ້າຍທົ່ວໂລກ ສຳລັບນັກຮຽນຊັ້ນປະຖົມ ແລະ ມັດທະຍົມ Philippines International Math and Science Olympic PIMSO Global Final Round 2026 ຄັ້ງນີ້ ມີນັກຮຽນທັງໝົດ 1000 ກວ່າຄົນ, ຖືວ່າບໍ່ໜ້ອຍເລີຍທ່ານຜູ້ຊົມ, ທີ່ມາຈາກ 10 ກວ່າປະເທດເຂົ້າຮ່ວມ, ພາຍຫຼັງທີ່ໄດ້ສຳເລັດການແຂ່ງຂັນຮອບຄັດເລືອກຢູ່ປະເທດຂອງຕົນ. ໃນນັ້ນມີນັກຮຽນຈາກປະເທດລາວຈຳນວນ 19 ຄົນ ຈາກຫຼາຍໂຮງຮຽນທີ່ເຂົ້າຮ່ວມການແຂ່ງຂັນໃນລະດັບຊັ້ນຮຽນທີ່ແຕກຕ່າງກັນ, ເຊິ່ງພວກເຂົາເຈົ້າຈຳນວນໜຶ່ງກໍສາມາດຍາດໄດ້ຫຼຽນລາງວັນມາໃຫ້ປະເທດລາວເຊັ່ນດຽວກັນ. ໂອ້ ດີໃຈນຳເນາະ ໄດ້ຍິນຂ່າວແບບນີ້. ເຮົາໄດ້ຍິນແຕ່ວ່າກິລາໂອລິມປິກ ເຈົ້າ ແຕ່ວ່າການແຂ່ງຂັນການສຶກສາລະດັບໂອລິມປິກກໍມີຄືກັນ ເຈົ້າ ໂດຍສະເພາະຄະນິດສາດກັບວິທະຍາສາດສັງຄົມເນາະ. ຊຸກຍູ້ສົ່ງເສີມຫັ້ນແຫຼະ ກິລາເພິ່ນຍັງສົ່ງເສີມນະ ເຈົ້າ ແຕ່ການແຂ່ງຂັນການສຶກສາທີ່ຮຽນດີຮຽນເກັ່ງນີ້ ເຮົາຍິ່ງຕ້ອງສົ່ງເສີມ ເພາະເປັນອະນາຄົດຂອງຊາດເນາະ. ຄົນລາວໄດ້ນີ້ນະ ໄປລະດັບໂລກບໍ່ທຳມະດາເລີຍເນາະ. ເຈົ້າ ທັງເອື້ອຍທັງນ້ອງອີກ ເຈົ້າ ໄດ້ສອງຫຼຽນ. ເຮົາມາຕໍ່ທີ່ກິດຈະກຳທີ່ດີຫຼາຍເນາະ ເລື່ອງການຮັກສາສິ່ງແວດລ້ອມ ການເກັບມ້ຽນຂີ້ເຫຍື້ອ. ໂຄງການນີ້ເພິ່ນເອີ້ນວ່າໂຄງການມື້ລະຖົງ One Bag a Day ເນາະ ເຊິ່ງເພິ່ນກະເລີ່ມຈາກໜຶ່ງຄົນສອງຄົນ ຈົນໄປຮອດ 100 ຄົນແມ່ນບໍ່? ໄດ້ຍິນວ່າຊັ້ນເນາະ. ແມ່ນລະເຈົ້າ. ເປັນຂ່າວກິດຈະກຳດີໆທີ່ພວກເຮົາຢາກນຳມາສະເໜີ. ອັນນີ້ກໍຈະເປັນອີກພາບບັນຍາກາດທີ່ປະທັບໃຈເນາະ ທີ່ຫຼາຍທ່ານອາດຈະເຫັນທາງໂຊຊຽວມີເດຍ ທາງສື່ສັງຄົມອອນລາຍ ກໍເປັນອີກໜຶ່ງແບບຢ່າງທີ່ດີຂອງສັງຄົມຫັ້ນແຫຼະ. ທຸກຢ່າງມັນເກີດຂຶ້ນຈາກຄວາມຄິດເປັນໜຶ່ງດຽວ, ຄວາມສາມັກຄີກັນ ທີ່ຢາກເຫັນບ້ານເມືອງສະອາດສວຍງາມ, ເປັນລະບຽບຮຽບຮ້ອຍ, ໂດຍສະເພາະກໍຄືນະຄອນຫຼວງວຽງຈັນ ຫຼືວ່ານະຄອນປາກເຊ, ນະຄອນອື່ນໆເນາະ. ແຕ່ນີ້ຄືຢູ່ນະຄອນປາກເຊ, ບັນດານ້ອງໆທີ່ເຂົ້າຮ່ວມໂຄງການກໍຮູ້ສຶກດີໃຈທີ່ໄດ້ມີໂອກາດຮ່ວມໂຄງການດີໆແບບນີ້, ເຊິ່ງເປັນກຳລັງໃຈ ແລະ ສະໜັບສະໜູນບັນດານ້ອງໆ ໂຄງການມື້ລະຖົງ One Bag a Day ໃຫ້ສືບຕໍ່ປະຕິບັດ ແລະ ນຳພາໂຄງການມື້ລະຖົງນີ້ໃຫ້ກ້າວໄປຂ້າງໜ້າ, ໃຫ້ສືບຕໍ່ໄປເລື້ອຍໆ ເພາະເປັນໂຄງການທີ່ດີຫຼາຍ. ທຸກຄົນນີ້ຄືຮີໂຣ ເພິ່ນວ່າເນາະ, ທຸກຄົນຄືຮີໂຣ, ທຸກຄົນຄືເປັນແບບຢ່າງທີ່ດີຫັ້ນແຫຼະ ໃຫ້ແກ່ສັງຄົມ, ໃຫ້ແກ່ເຍົາວະຊົນ. ນ້ອງໆໃນໂຄງການດັ່ງກ່າວໄດ້ຂອບໃຈການນຳພາກລັດທີ່ຄອຍໃຫ້ການຊຸກຍູ້ສະໜັບສະໜູນ, ໂດຍສະເພາະໃຫ້ຄຳແນະນຳເນາະ, ເຮັດໃຫ້ນ້ອງໆນີ້ໄດ້ເຊີນຊວນໝູ່ເພື່ອນມາຮ່ວມກັນອະນາໄມ ຫຼືວ່າເກັບມ້ຽນຂີ້ເຫຍື້ອເພື່ອຄວາມສວຍງາມຂອງບ້ານເມືອງ, ເປັນການປູກຈິດສຳນຶກທີ່ດີໃຫ້ແກ່ເຍົາວະຊົນໄວໜຸ່ມ ຫຼືວ່າສັງຄົມ ໃຫ້ຮ່ວມໄມ້ຮ່ວມມືກັນຮັກສາຄວາມສະອາດ. ເພາະວ່າກິດຈະກຳນີ້ນີ້ ມັນກໍເປັນການເຕືອນເຖິງປະຊາຊົນລາວຫຼາຍຄົນໃດ໋, ບໍ່ວ່າແຕ່ວ່າເດັກນ້ອຍ ຜູ້ໃຫຍ່ຫຼາຍຄົນນີ້ ເຈົ້າ ກໍຂີ້ຄ້ານມັກງ່າຍ, ບາງເທື່ອຂີ່ລົດນີ້ແກ່ງຖິ້ມເລີຍກໍມີຂີ້ເຫຍື້ອນະ, ບໍ່ໄດ້ຄຳນຶງວ່າຄວາມເປິເປື້ອນ ຄວາມເປັນລະບຽບຮຽບຮ້ອຍບໍ່. ເພາະວ່າບ້ານເຮົານີ້ມັນຍັງບໍ່ໄດ້ມີລະບຽບນີ້ແບບ ເຮັດແບບເຄັ່ງຄັດໃສ່ກັນແດ່ເນາະ ເຈົ້າ ເດັດຂາດໃສ່ກັນແດ່. ຄັນເຮັດໄດ້ນີ້ກໍຖືວ່າເຮັດໃຫ້ເຮົານີ້ຍິ່ງຊິເຫັນຄວາມສະອາດຈົບງາມຫຼາຍຂຶ້ນກວ່ານີ້. ແຕ່ເຮົາເນັ້ນໃນການປູກຈິດສຳນຶກໄວ້ກ່ອນເນາະ, ເໝືອນກັບປະເທດຍີ່ປຸ່ນນັ້ນແຫຼະ, ຂີ້ເຫຍື້ອນີ້ ໂອ້ ຢາກວ່າເບິ່ງເຕະບານ ເບິ່ງກິລາແລ້ວ ໄປໃສມາແລ້ວນີ້ ເພິ່ນພະຍາຍາມເກັບມ້ຽນເອງ ເຈົ້າ ເນາະ, ມີຄວາມຮັບຜິດຊອບເອງເລີຍ. ອັນນີ້ຕ້ອງເລີ່ມແຕ່ຊັ້ນອະນຸບານ ປະຖົມຂຶ້ນໄປ ເຈົ້າ ເພື່ອໃຫ້ເຂົາເຈົ້າຮູ້ວ່າການຮັກສາອະນາໄມຈະສົ່ງຜົນດີແນວໃດແດ່ ແລ້ວເຮົາອະນາໄມແລ້ວຈະໄດ້ຜົນຫຍັງແດ່ຈາກການອະນາໄມ. ເຈົ້າ ອັນນີ້ນ້ອງໆນັກຮຽນ ສັງເກດໄດ້ຈາກໂຮງຮຽນອະນຸບານໃກ້ໂຕເລີຍຂອງໂຄສົກເອງ, ນ້ອງລູກຫຼານຢູ່ເຮືອນ ເຫັນຂີ້ເຫຍື້ອເປື້ອນນີ້ ເພິ່ນຈະເກັບໄປມ້ຽນໂລດ, ເພິ່ນວ່າ ແມ່ນ ເສົາຄູສອນໄວ້ວ່າໃຫ້ມ້ຽນຂີ້ເຫຍື້ອໃສ່ຖັງຂີ້ເຫຍື້ອ ວ່າຊັ້ນ. ເຈົ້າ ອັນນີ້ກໍຖືວ່າເປັນອີກຢ່າງໜຶ່ງທີ່ສົ່ງຜົນດີຕໍ່ເດັກນ້ອຍ. ທ່ານຜູ້ຊົມ, ໄປຕໍ່ທີ່ພິທີມອບເງິນນະໂຍບາຍຕໍ່ພະນັກງານອາວຸໂສທີ່ເຮັດການປະຕິວັດຊາດປະຊາທິປະໄຕຕາມດຳລັດ 57/ລບ ລົງວັນທີ 25 ມັງກອນ 2025 ປະຈຳປີ 2025 ທີ່ແຂວງອັດຕະປື. ໃນໂອກາດດັ່ງກ່າວ, ທ່ານນາງ ພອນມະນີ ຂຽນໄຊຍະວົງ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອັດຕະປື ໄດ້ຂຶ້ນລາຍງານເຖິງຈຸດປະສົງ ແລະ ຄວາມໝາຍຂອງການຈັດພິທີ ກໍເພື່ອເປັນການຍ້ອງຍໍ ແລະ ສຳນຶກໃນບຸນຄຸນຂອງບັນດາພະນັກງານອາວຸໂສ ທີ່ໄດ້ເສຍສະຫຼະແຮງກາຍແຮງໃຈ ແລະ ເສຍສະຫຼະຊີວິດເພື່ອການຕໍ່ສູ້ປົດປ່ອຍຊາດ ແລະ ປົກປ້ອງປະເທດຊາດ ຈົນປະເທດຊາດໄດ້ຮັບເອກະລາດ ແລະ ພັດທະນາປະເທດຊາດ. ໂດຍການປະຕິບັດນະໂຍບາຍແຕ່ປີ 2000 ຫາ 2025 ມີຈຳນວນຜູ້ຮ້ອງຂໍນະໂຍບາຍທັງໝົດ 8680 ທ່ານ, ສາມາດປະຕິບັດໄດ້ 2433 ທ່ານ, ຍັງບໍ່ທັນໄດ້ປະຕິບັດໄດ້ໃນທົ່ວແຂວງອັດຕະປືມີ 6208 ທ່ານ, ຍິງ 1540 ທ່ານ. ເປັນເງິນທັງໝົດ 96 ຕື້ 393 ລ້ານກວ່າກີບ. ໃນປີ 2025 ກະຊວງໄດ້ອະນຸມັດເງິນນະໂຍບາຍຕາມດຳລັດ 57/ລບ ປະຈຳປີ 2025 ນີ້ ມີສອງໄລຍະຄື ນະໂຍບາຍອຸດໜູນເທື່ອດຽວຜູ້ທີ່ຍັງມີຊີວິດ ຈຳນວນ 1945 ທ່ານ ເປັນເງິນ 33 ຕື້ 290 ລ້ານກວ່າກີບ. ນະໂຍບາຍອຸດໜູນເສຍສະຫຼະຊີວິດໃນສະໜາມຮົບ 282 ທ່ານ ເປັນເງິນ 5 ຕື້ 726 ລ້ານກວ່າກີບ. ໄລຍະທີໜຶ່ງມີ 5044 ທ່ານ, ໃນນັ້ນນອນໃນ 54 ປີຄືນຫຼັງມີ 40 ທ່ານ, ສາມາດປະຕິບັດໄດ້ 2433 ທ່ານ, ເປັນເງິນ 43 ຕື້ 633 ລ້ານກວ່າກີບ. ໄລຍະທີສອງ ຜູ້ທີ່ເຂົ້າການແຕ່ປີ 1955 ຫາປີ 1974 ເປົ້າໝາຍທີ່ຍັງບໍ່ທັນໄດ້ຮັບການແກ້ໄຂຈຳນວນທັງໝົດ 3976 ທ່ານ ເປັນຈຳນວນເງິນ 57 ຕື້ 396 ລ້ານກວ່າກີບ. ມີຄື ຜູ້ເຂົ້າການປີ 1955 ຫາປີ 1960 ມີຈຳນວນທັງໝົດ 1690 ທ່ານ ເປັນເງິນຈຳນວນ 28 ຕື້ 263 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດ 310 ທ່ານ ເປັນເງິນຈຳນວນ 5 ຕື້ 935 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1380 ທ່ານ ເປັນເງິນ 22 ຕື້ 328 ລ້ານກວ່າກີບ. ຜູ້ເຂົ້າການປີ 1961 ຫາປີ 1965 ມີຈຳນວນທັງໝົດ 1189 ທ່ານ ເປັນເງິນຈຳນວນ 15 ຕື້ 216 ລ້ານກວ່າກີບ, ເຊິ່ງມີສອງນະໂຍບາຍຄື ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 143 ທ່ານ ເປັນເງິນ 2 ຕື້ 794 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1046 ທ່ານ ເປັນເງິນ 12 ຕື້ 421 ລ້ານກວ່າກີບ. ຜູ້ເຂົ້າການປີ 1966 ຫາປີ 1974 ມີຈຳນວນທັງໝົດ 1097 ທ່ານ ເປັນຈຳນວນເງິນ 13 ຕື້ 916 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 120 ທ່ານ ເປັນເງິນ 2 ຕື້ 263 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 977 ທ່ານ ເປັນເງິນ 11 ຕື້ 653 ລ້ານກວ່າກີບ. ຈາກອັດຕະປື ພວກເຮົາໄປແຂວງຈຳປາສັກ ໄດ້ມີພິທີເປີດຖ້ຽວບິນໄດເຣັກເລີຍເນາະ ຄື ເຈົ້າ ຈາກປາກເຊຫາຮົງກົງ, ຮົງກົງຫາປາກເຊ. ໂດຍການເຂົ້າຮ່ວມເດີນທາງຈາກຮົງກົງປາກເຊ ໂດຍທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສິດທິພອນ ບຸດຕິວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ທອມ ມີເຈິນ ປະທານບໍລິສັດທ່ອງທ່ຽວສີພັນດອນ, ມີການນຳຈາກກົມກ່ຽວຂ້ອງຂອງກະຊວງໂຍທາທິການ ແລະ ຂົນສົ່ງ, ການນຳແຂວງ, ການນຳພະແນກການກົມກອງທີ່ກ່ຽວຂ້ອງພາຍໃນແຂວງ, ການນຳເມືອງໂຂງ, ນັກທຸລະກິດ, ຜູ້ປະກອບການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການເປີດຖ້ຽວບິນຄັ້ງນີ້, ການນຳແຂວງຈຳປາສັກ ແລະ ການນຳກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ຄວາມສຳຄັນຢ່າງຍິ່ງ, ເພາະເປັນບາດກ້າວໃໝ່ທີ່ສຳຄັນໃນການພັດທະນາການທ່ອງທ່ຽວ, ເຊິ່ງແມ່ນໜ້າທີ່ຄວາມຮັບຜິດຊອບຂອງທົ່ວສັງຄົມ ໃນການຊຸກຍູ້ສົ່ງເສີມ ແລະ ພັດທະນາການທ່ອງທ່ຽວ, ເພາະວ່າການກະຕຸ້ນການພັດທະນາການທ່ອງທ່ຽວ ແມ່ນພົວພັນກັບຫຼາຍເງື່ອນໄຂປັດໄຈ ເຊັ່ນ ການສະແດງນ້ຳໃຈໄມຕີທີ່ດີຕໍ່ກັບນັກທ່ອງທ່ຽວຕ່າງປະເທດທຸກລະດັບ, ການປັບປຸງຄຸນນະພາບການບໍລິການປິ່ນອ້ອມຕ່າງໆ, ການໃຫ້ຄວາມຊ່ວຍເຫຼືອ, ການອຳນວຍຄວາມສະດວກ ກໍເປັນປັດໄຈໜຶ່ງທີ່ສຳຄັນ, ລວມເຖິງການຮັກສາສິ່ງແວດລ້ອມໃຫ້ສະອາດຈົບງາມ, ເຮັດໃຫ້ນັກທ່ອງທ່ຽວມີຄວາມປອດໄພ, ອົບອຸ່ນ, ບໍ່ວ່າຈະໄປທ່ຽວສະຖານທີ່ໃດກໍບໍ່ຮູ້ສຶກຫວາດລະແວງ. ພາຍຫຼັງໄປທ່ຽວແລ້ວກັບມາພັກຜ່ອນຢູ່ທີ່ພັກອາໄສກໍມີຄວາມໝັ້ນໃຈ ແລະ ມີຄວາມສະດວກສະບາຍ. ທ່ານ ທອມ ມີເຈີນ ປະທານບໍລິສັດທ່ອງທ່ຽວສີພັນດອນ ໃຫ້ສຳພາດວ່າ ຖ້ຽວບິນຮົງກົງ-ປາກເຊ, ປາກເຊ-ຮົງກົງ ມີສອງຖ້ຽວຕໍ່ອາທິດ, ຈາກປາກເຊ-ຮົງກົງ ມີວັນສຸກ ແລະ ວັນຈັນ, ຖ້ຽວບິນ HB2527 ອອກເດີນທາງເວລາ 2 ໂມງ 50 ນາທີ ຫາ 5 ໂມງ 55 ນາທີ, ຮົງກົງ-ປາກເຊ ມີວັນພະຫັດ ແລະ ວັນທິດ, ຖ້ຽວບິນ HB2526 ອອກເດີນທາງເວລາ 23 ໂມງ 15 ນາທີ ຫາ 00 ໂມງ 50 ນາທີ. ດ້ວຍເຮືອບິນໂບອິງ 737 ສາມາດບັນຈຸຜູ້ໂດຍສານໄດ້ 180 ຄົນຕໍ່ຖ້ຽວ. ຈຸດປະສົງຕົ້ນຕໍກໍເພື່ອຊຸກຍູ້ການທ່ອງທ່ຽວຢູ່ແຂວງຈຳປາສັກ, ທັງເປັນການເປີດປະຕູສູ່ໂອກາດໃໝ່ໃນການເຊື່ອມໂຍງເສດຖະກິດຕິດພັນກັບການເຊື່ອມໂຍງຕະຫຼາດ ແລະ ນັກລົງທຶນຈາກຕ່າງປະເທດມາທ່ຽວຊົມແຂວງຈຳປາສັກໃຫ້ນັບມື້ຫຼາຍຂຶ້ນ. ການທ່ອງທ່ຽວແມ່ນເສັ້ນເລືອດໃຫຍ່ໃນການສ້າງລາຍຮັບໃນລະບົບເສດຖະກິດ, ເພາະເປັນແຫຼ່ງດຶງດູດເງິນຕາຕ່າງປະເທດເຂົ້າມາໃນປະເທດ, ເຮັດໃຫ້ລັດມີຄວາມອາດສາມາດເສີມສ້າງຄັງແຮເງິນຕາສູງຂຶ້ນ. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງກອງບັນຊາການ ປກສ ເມືອງປາກກະດິງ ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ, ເປັນກຽດເຂົ້າຮ່ວມຂອງທ່ານພັນເອກ ຄຳພອນ ແສງສາລີຈັນ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ໂດຍມີນາຍ ແລະ ພົນຕຳຫຼວດພາຍໃນເມືອງ ພ້ອມດ້ວຍກອງກໍ່ສະຫັກຖານຕຳຫຼວດ 916 ເຂົ້າຮ່ວມຢ່າງພ້ອມພຽງ. ທ່ານພັນໂທ ວິໄລວອນ ບົວທອງຄຳ ຮອງຫົວໜ້າກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ. ກອງບັນຊາການ ປກສ ເມືອງປາກກະດິງ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຂັ້ນເທິງຢ່າງຕັ້ງໜ້າ, ໂດຍສະເພາະແມ່ນການຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການຂອງກະຊວງ ປກສ ວາງອອກ, ຕິດພັນກັບການສະກັດກັ້ນແກ້ໄຂບັນຫາສີເຖື່ອນ ແລະ ຫາງສຽງສັງຄົມໃຫ້ຫຼຸດໜ້ອຍຖອຍລົງ. ປີຜ່ານມາໄດ້ຫັນເອົາກຳລັງລົງກໍ່ສ້າງຮາກຖານຕາມສີ່ຄາດໝາຍ, ສີ່ເນື້ອໃນ ແລະ ສາມທິດນຳ, ໄດ້ປະກາດສ້າງຄອບຄົວ ແລະ ບ້ານປອດຢາເສບຕິດເຈັດບ້ານ, ມີ 989 ຄອບຄົວ, ໄດ້ຮັບໃບຢັ້ງຢືນແລ້ວ 844 ຄອບຄົວ, ໄດ້ມອບໃບຢັ້ງຢືນບຸກຄົນຢຸດເຊົາເສບຢາເສບຕິດ 21 ຄົນ. ທົ່ວເມືອງມີຄະດີອາຍາເກີດຂຶ້ນ 46 ເລື່ອງ, ກັກຜູ້ກະທຳຜິດໄດ້ 41 ຄົນ, ຍິງສາມຄົນ. ມີຄະດີຢາເສບຕິດເກີດຂຶ້ນ 59 ເລື່ອງ, ກັກຜູ້ຖືກຫາໄດ້ 82 ຄົນ, ຍິງເຈັດຄົນ, ຍຶດຂອງກາງໄດ້ຢາບ້າ 9,730 ເມັດ, ກັນຊາ 18.5 ກິໂລ, ຢາສູບໄຟຟ້າ 15 ອັນ, ນ້ຳກະທ່ອມ 28.5 ລິດ, ໃບກະທ່ອມ 2.7 ກິໂລ, ຄໍລາເຈນ 25 ຊອງ, ຢາໄອສ໌ໜຶ່ງຫຼອດນ້ອຍ, ຄໍລາເຈນສອງຊອງ, ນ້ຳຢາດີໄອ 154 ແກ້ວນ້ອຍ, ຢາເຄຕາມີນເຈັດຖົງນ້ອຍ, ຖັງແກັສທີ່ບັນຈຸສານໄນຕຣັສອອກໄຊໜຶ່ງຖັງ, ບັ້ງສູບຢາຝິ່ນ ຫຼື ສູບກັນຊາໜຶ່ງບັ້ງ, ປືນສັ້ນຮັນລີ .22 ຈຳນວນໜຶ່ງກະບອກ, ລູກປືນສັ້ນຂະໜາດ .22 ຈຳນວນ 18 ລູກ, ລູກປືນຂະໜາດ .38 ຈຳນວນ 12 ລູກ, ເຄື່ອງຫຼິ້ນດີເຈໜຶ່ງເຄື່ອງ ແລະ ຢາໄອສ໌ເກົ້າຖົງນ້ອຍ. ມີອຸບັດຕິເຫດເກີດຂຶ້ນ 59 ເລື່ອງ, ພາຫະນະເປ່ເພ 112 ຄັນ, ຄົນໄດ້ຮັບບາດເຈັບ 102 ຄົນ ແລະ ເສຍຊີວິດເຈັດຄົນ. ຄຽງຄູ່ກັບຜົນງານທີ່ກ່າວມານັ້ນ, ກໍຍັງປາສະຈາກບໍ່ໄດ້ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດແກ້ໄຂຕໍ່ໄປ. ບັນດາທ່ານທີ່ເຂົ້າຮ່ວມກອງປະຊຸມຈຶ່ງໄດ້ປະກອບຄຳຄິດເຫັນໃສ່ບົດສະຫຼຸບ ແລະ ລາຍງານຕາມຄຳຖາມເຈາະຈິ້ມ ເພື່ອເປັນບ່ອນອີງໃຫ້ແກ່ການວາງທິດທາງແຜນການວຽກງານຈຸດສຸມປີ 2026 ໃຫ້ສອດຄ່ອງກັບສະພາບການປ້ອງກັນຄວາມສະຫງົບໃນໄລຍະໃໝ່. ແລະ ໃນໂອກາດທີ່ມີຄວາມໝາຍສຳຄັນນີ້, ກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກການນຳຂັ້ນເມືອງ ແລະ ການນຳຂັ້ນແຂວງຢ່າງໜັກແໜ້ນ ແລະ ມີຫຼັກການຕື່ມອີກ. ແຂວງບໍ່ແກ້ວໄດ້ຫວນຄືນວັນແມ່ຍິງສາກົນຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ ຄວາມຍຸຕິທຳ ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງ. ທ່ານນາງ ດາວ ໄຊເສດຖາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະຂອງຂະບວນການແມ່ຍິງສາກົນ, ການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກຄຸນງາມຄວາມດີຂອງແມ່ຍິງທີ່ໄດ້ຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງເອົາສິດສະເໝີພາບປະຊາທິປະໄຕຄືກັນກັບເພດຊາຍ ທີ່ໄດ້ທວງໃຫ້ນາຍທຶນແກ້ໄຂຊີວິດການເປັນຢູ່ຂອງແມ່ຍິງ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ, ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ທ່ານນາງ ດາວ ໄຊເສດຖາ ຍັງໃຫ້ຮູ້ເຖິງຜົນງານການເຄື່ອນໄຫວຂອງສະຫະພັນແມ່ຍິງແຂວງບໍ່ແກ້ວ ກ່ຽວກັບການຜັນຂະຫຍາຍແຜນພັດທະນາແມ່ຍິງລາວ ມາເປັນແຜນພັດທະນາແມ່ຍິງແຂວງ ເພື່ອຄວາມກ້າວໜ້າຂອງແມ່ຍິງ. ຕະຫຼອດໄລຍະຜ່ານມາ, ສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ເອົາໃຈໃສ່ປະຕິບັດທຸກໜ້າທີ່ວຽກງານທີ່ໄດ້ຮັບການມອບໝາຍ, ເປັນຕົ້ນແມ່ນໄດ້ຈັດຕັ້ງໂຄສະນາເຜີຍແຜ່ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍວ່າດ້ວຍຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ກົດໝາຍວ່າດ້ວຍການຕ້ານການຄ້າມະນຸດ, ການໃຫ້ຄຳປຶກສາແກ່ຜູ້ມາຂໍຄຳປຶກສາ ເປັນຕົ້ນແມ່ນເລື່ອງຊູ້ສາວ, ການໃຊ້ຄວາມຮຸນແຮງໃນຄອບຄົວ, ຊ່ວຍເຫຼືອຜູ້ທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງໃນຄອບຄົວ, ຊ່ວຍເຫຼືອຜູ້ຖືກເຄາະຮ້າຍຈາກການຄ້າມະນຸດ, ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3D ແລະ ວຽກງານອື່ນໆ ກໍໄດ້ຮັບຜົນສຳເລັດ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີຈາກສູນວັດທະນະທຳເດັກແຂວງ ແລະ ສິລະປະຂອງທະຫານແຂວງ ດ້ວຍບັນຍາກາດມີຄວາມເບີກບານມ່ວນຊື່ນ. ສະຖາບັນການເມືອງການປົກຄອງແຫ່ງຊາດລົງເຄື່ອນໄຫວເຮັດວຽກຢູ່ໂຮງຮຽນການເມືອງການປົກຄອງແຂວງຜົ້ງສາລີ. ທ່ານປະລິນຍາເອກ ສາຍຄຳ ມູນມະນີວົງ ຄະນະບໍລິຫານງານພັກ, ຫົວໜ້າຄະນະປັດຊະຍາ ສະຖາບັນການເມືອງ ແລະ ການປົກຄອງ ພ້ອມຄະນະ ໄດ້ເຄື່ອນໄຫວເຮັດວຽກພົບປະກັບຄະນະນຳ ແລະ ອາຈານຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ໂດຍການຕ້ອນຮັບຂອງທ່ານປະລິນຍາໂທ ສົມຈິນ ໄຊຍະຈິດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ພ້ອມຄະນະ. ໃນພິທີ ທ່ານປະລິນຍາໂທ ສົມຈິນ ໄຊຍະຈິດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ກ່າວຕ້ອນຮັບຄະນະທີມງານ, ພ້ອມນັ້ນ ໄດ້ລາຍງານສະພາບການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ເຊິ່ງປັດຈຸບັນມີສີ່ຂະແໜງຄື: ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ຂະແໜງຄຸ້ມຄອງການຮຽນການສອນ, ຂະແໜງວິຊາການ ແລະ ຂະແໜງຂໍ້ມູນຂ່າວສານ, ມີພະນັກງານທັງໝົດ 26 ທ່ານ, ຍິງ 13 ທ່ານ, ປະລິນຍາໂທເຈັດທ່ານ, ປະລິນຍາຕີ 15 ທ່ານ, ຊັ້ນສູງສີ່ທ່ານ, ຄູອາຈານສອນພາຍໃນໂຮງຮຽນມີ 22 ທ່ານ, ອາຈານຮັບເຊີນສາມທ່ານ. ໂອກາດນີ້ ທ່ານປະລິນຍາເອກ ສາຍຄຳ ມູນມະນີວົງ ຄະນະບໍລິຫານງານພັກ, ຫົວໜ້າຄະນະປັດຊະຍາ ສະຖາບັນການເມືອງ ແລະ ການປົກຄອງ ໄດ້ກ່າວແລກປ່ຽນບົດຮຽນກັບຄະນະຫົວໜ້າ ແລະ ອາຈານສອນຂອງໂຮງຮຽນການເມືອງ ແລະ ການປົກຄອງແຂວງ, ເປັນຕົ້ນແມ່ນການຈັດຕັ້ງປະຕິບັດການຮຽນການສອນ, ຂໍ້ສະດວກ, ຂໍ້ຫຍຸ້ງຍາກດ້ານງົບປະມານ, ຫຼັກສູດການສິດສອນ, ຕຳລາຮຽນ, ຄຸນນະພາບການຮຽນການສອນ, ການໃຫ້ຄະແນນ, ການຂຽນບົດ, ປ້ອງກັນບົດ, ການປະເມີນຜົນ, ຕິດຕາມກວດການັກສຶກສາທີ່ຮຽນຈົບໄປປະຈຳການປະຕິບັດໜ້າທີ່ການເມືອງຢູ່ຕາມອົງການຈັດຕັ້ງແຕ່ລະຂັ້ນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.